ນີ້ເດ້ ມື້ນີ້ແຊບເຮົານະ ຄືເກົ່າ ຄືເກົ່າ ເຊເຮໂລເພິ່ນແດ່ຈອດ. ບໍ່ໄດ້ອອກໄປໃສດອກ ມື້ນີ້ກິນຢູ່ບ້ານ ປີ້ງໄກ່ນີ້ແຫຼະ. ໄປຫຼິ້ນຫຼາຍ ຫຼິ້ນຫຼາຍເຂົາເຈົ້າເວົ້າໃສ່ເນາະ. ຫຼິ້ນຫຼາຍເຂົາເວົ້າໃສ່. ຢູ່ບ້ານກິນປີ້ງເອົາເອງເນາະ. ໂອ້ ເນື້ອແຊບເຮົານະ. You don't have to go out. What we got? Chicken wing? Chicken wing, some sausage. ໄສ້ກອກສົ້ມ. ໂອ້ Sometimes it's good to chill at the house, huh? Chill at the house. There's only four of us today. Five, right? I'm gonna wear a hat, man. Five, yeah, we got Lonely's nephew too. Say hello, man. ສະບາຍດີແມ່. ສະບາຍດີ. ຊັ້ນລະ. ເຮົາກໍນັ່ງກິນກັນຢູ່ບ້ານຊີ້ເດີ ບໍ່ໄດ້ໄປເລາະໃສດອກມື້ນີ້ນະ. ເມື່ອຍແລ້ວ ກະເປົາແຫ້ງລະ ໄປເລາະຫຼາຍ. ເພິ່ນກໍຊື້ມາຕະຫຼາດໃກ້ໆນີ້. They bought some food down the street, guys. We got a fried fish, fried tilapia, some rice. ອັນນີ້ ປີ້ງປາ ເຂົ້າໜຽວ. ບໍ່ມີຫຍັງດອກເນາະມື້ນີ້ ນັ່ງຊຶມກັນຊື່ໆ. ຂີ່ມາຫຼິ້ນນຳສອງອ້າຍນ້ອງເຮົານີ້ ຫິວເຂົ້າຢູ່ເດ້ລະ. ໂອ້ ເກືອບບໍ່ຫິວຕິ. ເຂົາບອກປາມາປີ້ງຈອດ. To bring your fish, come grill it. ເອົາ ໄອ້ໂທນີ້ເດ້ໃສ? Where's Tony? ໄປຫຼິ້ນກັບໝູ່ມື້ນີ້. ໄປຫຼິ້ນກັບໝູ່ເພິ່ນ. He took a time out from us. Yeah, took time out, time out. ເຮີຍແລ້ວພຸ້ນນະ. ມື້ນີ້ເຮົາມານັ່ງຫຼິ້ນນຳອ້າຍໄຊນີ້ ໄຊ. ສະບາຍດີ ສະບາຍດີ. ຮ້ອງເພິ່ນມາກິນປີ້ງນຳນະແມ່. ມາ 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 ມາກິນນຳກັນເດີ ມາກິນນຳກັນ. ບາບີຄິວມື້ນີ້ນີ້. ມື້ນີ້ Nothing too special, just Oh, check out long, everything everything is special, yeah. What the fuck I talk, oh, my bad. What the hell I'm talking about? Yeah. You get to come out, see each other, it's special, you know? Yeah, yeah. Aloha, everybody. ເນາະ ອ້າຍໂລນລີ ອ້າຍເອ ໄມໂກ້ ຈັກຊື່ເພິ່ນຊື່ຫຍັງແທ້. ໂອ້ ສະບາຍດີ. ໂອ້ ບໍ່ໄດ້ໃສ່ໝວກ. ບໍ່ໄດ້ເຮັດຫຍັງ ບໍ່ໄດ້ເຮັດຫຍັງດອກເນາະ. ບໍ່ໄດ້ເຮັດຫຍັງ. ວັນນີ້ເຮົາຊິເວົ້າໃຫ້ຟັງເດີ ເຮົາມີໝູ່ສ່ຽວຮັກສ່ຽວແພງຄືກັນ ຊື່ໂດຍ ເພິ່ນໄປຫາພວກໄອສ໌ເດືອນ 12 ປີແລ້ວ ເພິ່ນໄປຫາເຂົາປີແລ້ວ ແລ້ວເຂົາວ່າກັບມາເດືອນໜຶ່ງ ເພິ່ນກັບໄປເດືອນໜຶ່ງລະ ພວກໄອສ໌ ພວກອິມມິເກຣຊັນວ່າ ໂອ້ຍ ເຈົ້າມາເຮັດຫຍັງ ສານຕັດສິນເຈົ້າແລ້ວວ່າ ພວກຂ້ອຍສົ່ງເມືອ ສົ່ງເຈົ້າເມືອບໍ່ໄດ້. ເພິ່ນກໍດີໃຈເນາະ ເພິ່ນກໍຄິດວ່າ ໂອ້ ກູບໍ່ໄດ້ເມືອລາວນຳເຂົາແລ້ວ ເພິ່ນດີໃຈກັບໄປເຮັດລາເຮັດການ. ໂອ້ ເຊຟ ເອີຍ ມຶງເອົາຂອງຈັດ ເດືອນໜຶ່ງ ເພິ່ນນະ ເພິ່ນໄປຫາເຂົາເດືອນໜຶ່ງລະ ເດືອນ 3 ເຂົາໂທຮ້ອງເຂົາມາອີກ ເອີຍ ມາຊາຍເຈ້ຍຊາຍຫຍັງດູ you know ເຈົ້າລືມຊາຍເຈ້ຍຊາຍຫຍັງ ຊາຍເຈົ້າ ເຈົ້າຊາຍແລ້ວລະ ປີໜ້າເຈົ້າຄ່ອຍມາ. ເພິ່ນກໍໄປຫາເຂົາ ເວລາອີກເດືອນປາຍ 2 ເດືອນແລ້ວ ເຂົາຮ້ອງເຂົາມາອີກ ມາຫາພວກຂ້ອຍດູ ເຂົາຊິເອົາ ankle monitor ໃສ່ ອັນນັ້ນ ອັນນັ້ນ ເຂົາໃສ່ກັບຂາເຮົານະ ເຂົາຕາມເຮົາ ເຮົາໄປໃສ ບັດນີ້ເຂົາຕາມເຮົາໄດ້ ໝໍກໍງົງເນາະ ເອົ້າ ມຶງຢູ່ໃສ ກູເຮັດຫຍັງ ສູວ່າ ສູສົ່ງກູເມືອບໍ່ໄດ້ ສານຕັດສິນວ່າກູໄດ້ cancellation removal ອັນນັ້ນ ອັນນັ້ນ ເຮົາບໍ່ໄດ້ອັນ order deportation ເນາະ. ເຂົາວ່າ ໂອ້ຍ ບໍ່ຮູ້ ເຂົາຊອກເຈ້ຍບໍ່ເຫັນຫຍັງ ເອົາມາໃສ່ອັນນັ້ນ ກັບຂາມ້ຽນ Long story short ຊຳຊາເນາະ ແລ້ວພໍດີເດືອນໜ້າມາ ເຂົາກໍຮ້ອງເຂົາມາອີກ ຮ້ອງເຂົາມາແລ້ວເຂົາເລີຍເອົາເພິ່ນເຂົ້າໄປເລີຍເນາະ ເອົາເພິ່ນເຂົ້າໄປເລີຍ ແລ້ວກໍຢູ່ໄດ້ຫັ້ນໄດ້ 2-3 ອາທິດບໍ ເຂົາກໍຂຶ້ນຍົນມາ ອັນ commercial flight ເພິ່ນກໍບໍ່ໄດ້ມານຳຄົນຫຼາຍໆ ມາຜູ້ດຽວເພິ່ນນະນະ. ເພິ່ນກໍໂທຫາເຮົາກີ້ ດຽວນີ້ເພິ່ນຢູ່ເກົາຫຼີ ຢູ່ເດີນຍົນເກົາຫຼີ ເຂົາໄປແວ່ຢູ່ຫັ້ນລະ ມື້ແລງກໍມາຮອດລາວແຫຼະ ກໍອີ່ຕົນເພິ່ນຢູ່ເນາະ ຫັດພວກທຣຳກໍຂໍສົນ ສານເວົ້າຈັ່ງໃດເຂົາກໍຍັງເອົາຢູ່ເນາະ. So, you know, in English, the homie Dum D checked in on December last year. They told him come back in January. He came back in January. ICE said, "Hey, man, you got order cancellation removal from the immigration judge, so we can't deport you. I don't even know why you check in." So he was all happy, you know. He was like, he's telling all of us, like, "Oh, I'm lucky, I'm not like you guys, blah, blah, blah," you know. But then, you know, he was lucky for a little bit, and then he came back in March, and they told him, "Nah, just review some paperwork and all that." You know, he went back in March. He was good. They said, "Come back next year." And then, you know, it's kind of weird if you're not order removed, why you still got check in with ICE, you know? So this is, get your paperwork right, get your lawyer together, you know, we're gonna get you out the system. Then I think 2 or 3 months later, they call them in and say, "Hey, we're gonna put ankle monitor on you." I said, "For what?" You know? I said, "Just come see us, we'll talk about it." And he went there, argued with them, and then he argued with them about it, and then, you know, they said, "Either ankle monitor or we detain you." So he put ankle monitor. And it's about a month later, a month and a half later, they call him in and said, "Hey, your travel documents here. Come talk to us." And when he went, they said, "Gotcha, bitch." Hey, another one bites the dust. Another one bites the dust. So, yeah, it sucks. It sucks, you know. It's not a laughing matter, but it's just, you know, we're just happy 'cause that's our homeboy. We can laugh it out. But, yeah, it sucks, but, you know, they took him, detained him for about 2.5 weeks or so, almost 3, and they put him on a commercial flight. So he called me earlier today. He was at South Korea. Layover was 5 hours. And then he just got on the plane. He should be in Laos in an hour or two and go to the detention camp. But what I will really want to share is that he packed his bags. He got clothes and hygiene, but CCA Detention Center in San Diego threw away all his hygiene. So, you know, and he only has his clothes, like boxers and stuff. And he called me up. You know, me and my boys, Lonely and Packing, give him some hygiene and some stuff like that he need. So probably tomorrow we're gonna go drop it off to him, you know. ເພິ່ນວ່າແພັກເຄື່ອງແພັກຫຍັງມາແຕ່ພຸ້ນ ບັດຊິມາແລ້ວເຂົາຄົ້ນຖົງເພິ່ນ ເຂົາບໍ່ໃຫ້ເອົາສະບູ ຢາຊາຫົວ ແປງສີແຂ້ວ ເຂົາບໍ່ໃຫ້ເອົາມາ ເພິ່ນເລີຍມີແຕ່ເຄື່ອງໃຊ້ຊື່. ມື້ອື່ນພວກເຮົາຊິໄປຊື້ໃຫ້ເພິ່ນ ຊື້ຢາສູບ ຊື້ຫຍັງໃຫ້ ໄປແວ່ໃຫ້ແຫຼະເນາະ. ແຕ່ພວກເຈົ້າມີພີ່ນ້ອງຫຍັງ ເຈົ້າຈະໄປຝາກເຄື່ອງຫຍັງກໍໄປຝາກໄດ້ ໄດ້ແຕ່ຢູ່ຮົ້ວຫັ້ນແຫຼະ. ບາງເທື່ອເຈົ້າເປັນລາວ citizen ເຂົາໃຫ້ເຂົ້າໄປຢູ່ຫັ້ນ ພວກຂ້ອຍເປັນ deportee ເຂົາບໍ່ໃຫ້ເຂົ້າໄປ. ໄປຫາເຂົາເຈົ້າຢູ່ຮົ້ວ ແລ້ວກໍ you know ຍື່ນເຄື່ອງໃຫ້ ເອົາຊື່ໃຫ້ ແລ້ວເຂົາເຈົ້າກໍຈະໄປຝາກໃຫ້ຫັ້ນແຫຼະ. ຢ່າລືມເດີ ຍື່ນເຄື່ອງໃຫ້ເຂົາເຈົ້າ ແມ່ນຫຍັງກໍບໍ່ໄດ້ຟຣີເດ້. So you go there and try to, you know, just bring a couple bills with you. You know. When you landed? Well, care package is made by the foundation, but sometimes it's enough or sometimes it's not enough. And remember, he on a commercial flight, so, you know, it's, and sometimes he's always short. Like when we got there, not all of us got it, huh? Not all of us got it, yeah. So it's good ເດີ. ພວກເຈົ້າມີພີ່ມີນ້ອງມີອ້າຍຫຍັງໄປຕົກສູນຢູ່ລາວນີ້ ເອົາສະບູ ເອົາຢາຊາຫົວ ແປງສີແຂ້ວຫຍັງ ຢາສູບ ໄປຝາກໃຫ້ເຂົາເຈົ້າ ຢາສູບໄປຝາກໃຫ້ເຂົາເຈົ້າເດີ. ໂອເຄ ບອກໃຫ້ຟັງຊື່ເດີ. Just let y'all know, you know, just a little heads up. If your family got commercial flight and all that. So stay tuned. See how pack ນັ່ງຫຼິ້ນນຳ ອັນນັ້ນນະ ຄົນລາວເຮົາຢູ່ບ້ານຫຍັງນີ້ ບ້ານນ້ອຍຫວາ? ແມ່ນແຫຼະ ບ້ານນ້ອຍ. ຊື່ຫຍັງເຈົ້ານະ? ຊື່ຫຍັງພວກອ້າຍ? ບ້ານນ້ອຍ. ຊື່ເຈົ້ານະ ຊື່ຫຍັງ? ຊື່ຈອດ. ຊື່ຈອດຄືກັນ. ໂອ້ຍ ອັນນີ້ກໍຊື່ຈອດ. ບໍ່ແມ່ນ ຈອດໜຶ່ງ ບໍ່ແມ່ນ ຈອດສອງ ອ້າຍນ້ອງກັນນະ. ບໍ່ແມ່ນອີກ 4 ປີນີ້ຊິໜ້າຕາຄືກັນເລີຍນີ້. ອ້າຍນ້ອງກັນ. ເຈົ້າໄດ້ອ້າຍຊື່ຫຍັງ? ຊື່ຈັນນັນເພັງ. ໂອ້ ບໍ່ ຈັນນັນເພັງ. ຈັນນັນເພັງ. ເຈົ້າກໍຢູ່ນີ້ຄືກັນບໍ່ນີ້? ຢູ່ຊຽງດາ. ຢູ່ໃກ້ໆເດ້ ບ້ານຊຽງດາ. ນັ້ນແຫຼະ ຢູ່ບ້ານຊຽງດາ. ພວກເຈົ້າເປັນພີ່ນ້ອງອ້າຍກ້ອງຫວາ? ອັນນີ້ ອັນນີ້ເປັນນ້ອງ ອັນນີ້ເປັນນ້ອງແມ່ນບໍ່? ເປັນນ້ອງຊາຍລາວ. ຊື່ຫຍັງອ້າຍ? ອັນຊື່ທອງ. ຊື່ທອງ. ແມ່ນລະ ກໍເປັນທອງ ທອງ ທອງ. ອັນນີ້ເດ້ເປັນ ອັນນີ້ກໍນ້ອງຊາຍລາວກັນແຫຼະ. ນ້ອງຊາຍຜູ້ຜິດ ໂອ້ ອັນນີ້ເປັນອ້າຍ ນ້ອງກັນ ອ້າຍນີ້ເດ້ຊັ້ນ. ອັນນີ້ມີອ້າຍເພັງຕ່າງຫາກ ແລ້ວຕ່າງຫາກ ຄົນຮັກແພງກັນ. ອາຈານກໍເປັນລູກຊາຍ. ໂອເຄ ຂ້ອຍຊິແປໃຫ້ເຈົ້າຟັງພາສາອາເມລິກາເດີ. ອັນນີ້ເປັນ so this is the youngest one, Lonely's brother-in-law's youngest brother. And that's the next one. Look like his brother-in-law too, you know. Older brother. Yeah. They all live here. This is a family friend. He lives around the corner. Can come hang out with us. ໂອເຄ ຕຳອ້າຍ ຍົກເບຍຕຳກັນເດີ. ຍົກ ຍົກ ໃຫ້ເຂົາເຈົ້າເບິ່ງແດ່. ຍົກ ເດີ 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 ຍົກ ເດີ ຢູ່ດີມີແຮງເບິດເນາະ. ຮັກແພງກັນເບິດ. ຮັກແພງກັນເດີ. ໂອເຄ ຍົກ ຍົກ ຂ້າງນີ້. ເອີ ເອົາ ຍົກ ຍົກ ອີຕິກມັນບໍ່ເບິ່ງ. Wow. Hey, they sit out. ໂອ້ ບາບີຄິວອ້າຍຈອດນະ. ໝູຫາກິນຢູ່ເດ້. ໄກ່ມີແຕ່ເຕັ້ນລູກດຽວ. Pack's Barbecue. We got ແຈ່ວເຂືອ eggplant sauce ສົ້ມຜັກ sour cabbage cabbage. ອັນນີ້ຫຍັງຈົດ? ລາບ ຮະ? ລາບເປັດ ລາບເປັດ. ໂອ້ duck ລາບ. This is fish egg. Oh yeah. Fried. ລອງກ່ອນ. We got the tilapia covered in chicken. What do you think? What do you think? First bite, what do you think? ຮະ? It's on point. It's on point? ໃສ່ແລ້ວມັນຊິ what do you think? Yeah. Oh ແຊບ. ຮະ? ແຊບ ແຊບງົວ. The sauce is good? Yeah, sauce is good. ນີ້ from the grub, guys. ມາແລ້ວ ມາແລ້ວ. That's all we do is chilling, listen to little music, you know, enjoying the night, guys. ຟັງເພງ ນັ່ງຊຸມກັນກິນເຂົ້າຊີ້ເນາະ. ສະບາຍດີເພິ່ນແມ ສະບາຍດີເພິ່ນແມ. ສະບາຍດີເດີ. ເອີ ສະບາຍດີເດີ. ເອົາອີກບາດໜຶ່ງ ອີກບາດໜຶ່ງ. ອີກບາດໜຶ່ງ ເອີ. He's saying hello everybody. ເອົາ ເຈົ້າແມ່ ສະບາຍດີເພິ່ນແມ. ສະບາຍດີ. ສະບາຍດີ. ໂອ້ ຄຳຕອບນີ້ອ້າຍ ເອົາເລີຍໄດ້ເດີ ເອົາ ສະບາຍດີ. ເອີ ເດີ ໂອເຄ ເອົາ ກິນເຂົ້າກັນເນາະ. Let's eat. ໝູເຈົ້າຊື້ເປັນຈັ່ງໃດເກາະ? ບໍ່ແມ່ນ ສົມຫົວແມ່ນບັກໃຫຍ່ພຸ້ນນະ. ໃບບັກກ້ວຍບໍ່? ເອີ ໄຂມາເທົ່ານີ້ ນ້ອຍໆຢູ່ນະ ບັກໃຫຍ່ຕາຍແລ້ວນີ້ ເຮັດບໍ່ຊັ້ນ. ໂອ້ ເຮັດບໍ່ຊັ້ນບໍ່ແນວເນາະ. ກະແຊບຢູ່ບໍ່ລະ? ຮະ? ເອີ ແຊບຢູ່ ແຊບຢູ່. ອາຍ ອາຍ ມັນໜ້ອຍເນາະ. ເອີ ມັນໜ້ອຍ. ເອີ ຊ່ຳເພ ຫໍ່ຊ່ຳເພ ໄຂ່ໝາກກ້ວຍ ໃບໝາກກ້ວຍ ແລ້ວກະ you know, nothing but banana leaf, man. ເຈົ້າກໍຕ້ອງກິນໃບໝາກກ້ວຍ. ເອີ ເອີ ເຮົາມາຢູ່ນີ້ກະແຊບຢູ່ ອາຫານລາວເນາະ. ເອີ ກະແຊບຢູ່. ບາງເທື່ອເຮົາ ອາຫານລາວມັນກະ on point ຫັ້ນແຫຼະ. ຫາກບາງເທື່ອເຮົາລຶ້ງອາຫານລາວຢູ່ພຸ້ນແມ່ນບໍ່? ເອີ ສົມໝູກະຍັງຕ່າງໆໃຫ້ເຮົາຢູ່ເນາະ. ເອີ ໄສ້ອົວກະຍັງບໍ່ເຈີເທື່ອ ເທົ່າເຮົາກິນຢູ່ເມກາເທື່ອແມ່ນບໍ່? ເອີ ຍັງບໍ່ໄດ້ເຈີເທື່ອ. So we were talking about the nam, the raw pork. He said he bought one in a big ass banana. Yeah, big ass stack, yeah, with banana leaf. Like this. Like this. But when he opened it up, how big was it? Yeah. It came out to be like this one. Yeah, like that. It's like that. ສ່ຳນີ້ແຫຼະ. All banana leaf. ໝາກເຜັດຍັງໃຫຍ່ກວ່ານັ້ນ. He said the pepper's bigger. Like we were saying, man. I have to put that one in there. Yeah. Maybe we're Laos, we grew up in the state, and even the Lao sauce is ກິນແມ່ ກິນແມ່ ກິນແມ່. The Lao sauce is, we haven't met none that's like the state yet, huh? No, not yet. Not yet. It's good, but it's probably in their own way, ບໍ່? Yeah, man. So you guys know how to make sauces or ສົມໝູ? Ooh, you gonna make money over here, man. That chicken's on point. The fish is gone. Fish swam away. Yeah. ລອຍໜີແລ້ວວະ. Yeah, sausage ກະໝົດລະ ແຊບ. ໄສ້ອົວກະເບິດມາ ໄສ້ອົວສົ້ມເນາະ. The sour sausage. Yeah, a lot of food. That was good. Oh yeah. Now we're just gonna chill, man. ກິນເບຍບໍ່ລົງເລີຍ ເມົາລະ. ເອີ ບໍ່ແມ່ນເມົາ ກິນອີ່ມລະ ກິນບໍ່ລົງເລີຍບັດນີ້. This guy say once he's full, he can't drink beer. Bullshit ພຸ້ນນະ bullshit. We got two more case. Why you lying, fool? You always lying. Why you lying? ໄປ ໄປທ່ຽວນາເບຍ. Yeah. We want to It's the first time, Pat? Yeah. Man, this guy in America is a spoiled child. 50 years old. And he come to Laos, he gotta wash his own dishes. ເຖົ້ານີ້ນີ້ 50 ປີ ຢູ່ປະເທດອາເມລິກາ ແມ່ລ້າງຖ້ວຍໃຫ້ເບິດ ມາຮອດລາວລະ ໄດ້ລ້າງຖ້ວຍເອງ ເຄື່ອງກະຊັກເອງບັດນີ້. ບໍ່ໄດ້ລ້າງຖ້ວຍມຶງລະ. ລ້າງໃຫ້ອ້າຍແດ່ເດີ. ເອີ ໂອເຄ ຂອບໃຈ. ນີ້ຕົວະ ໄດ້ຊິເມືອແລ້ວເດີ ເນາະ ຕົວນີ້ມັນໃກ້ໂພດ. ຊິເມືອແລ້ວເດີຄົນລາວ ມາກິນອີ່ມນຳໝູ່ແລ້ວເດີ ມາຈອດ. You gotta go home, but ໂອ້ ອັນເມືອແລ້ວຫວາ ມາກຳລັງມ່ວນ ອ້າຍຄືເມືອໄປ. ຮະ? ເມຍຖ້າ ກຳລັງມ່ວນ ເມຍຂອງ ເມຍຂອງ. ໂອ້ຍ ກຳລັງເຕັ້ນມ່ວນ. ເມຍຂອງ ເມຍຂອງ ຕອນເມືອກັນ ກຳລັງໂທແທັກຊີ. ກຳລັງເຕັ້ນໃຫ້ມ່ວນ. He said, "Guy, end of the night, gonna take the taxi home." Sai, you gonna hang out here? Yeah, hang out here for a little while. Okay, okay. All right, ຢູ່ດີມີແຮງເດີ. Yep, yep. Take care, everybody. ອ້າຍເດີ ເດີ ມື້ນີ້ເດີ ນີ້ This guy don't want me to go home yet. He's still dancing. ເດີ ຂອບໃຈເດີ ອ້າຍເດີ. ເຂົ້າສາມໃບ. Yeah, book it. ສາມໃບເຂົ້າ. That's it, guys. It's a $15 quick little video. ມຶງເສຍຫ້າເດ້ເທົ່ານັ້ນ. Just chilling. Yeah, the homies come to eat. Now, and the boys is chilling right here on the porch. What's the day? Thursday or Friday? Today is Friday night. Friday night, all right, man. Yeah, waiting for my taxi, man. I'll catch you guys on another one. 300,000 ຈາກບ້ານແສງດາໄປທ່າງ່ອນ. So I paid about under 15 bucks, guys, for a taxi to take me back to home. Cost about 15 bucks. It's gonna go about like a 30, 40 minute drive. Okay, we'll see. ຂໍລາພີ່ນ້ອງ ເຮົາຈ້າງແທັກຊີຂີ່ເດີ. ເຮົາຊິເມືອບ້ານ ຈາກບ້ານແສງດາໄປຫາທ່າງ່ອນ. ອ້າຍ ຊື່ເຈົ້າຊື່ຫຍັງເກາະ? ຊື່ຕຸ້ຍ. ຊື່ຕຸ້ຍ. ເຈົ້າຂັບອັນນ່າ ລົດແທັກຊີນີ້ມາໄດ້ຫຼາຍປີແລ້ວບໍ່? ຫາກັນຂັບໄດ້ 2-3 ເດືອນນະ. 2-3 ເດືອນນີ້ຫວາ? ເຂົ້າເດືອນທີ 3 ນີ້ແລ້ວ. ກໍມັກຢູ່ບໍ່ລະ? ກໍຮັກມັກຢູ່. ແລ້ວວຽກໂຕນີ້ນີ້ ເງິນເດືອນນີ້ໄດ້ເທົ່າໃດ ເຈົ້າເຮັດວຽກນີ້? ເງິນເດືອນກໍ ເງິນເດືອນພື້ນຖານນີ້ 3 ລ້ານ ແຕ່ເຮົາມາຂັບເອົາເປີເຊັນເຂົາເຈົ້າ. ແຕ່ກໍຮັກໂອເຄຢູ່. So the driver, his name is Tui. He been driving for about 3 months, and I asked him how much monthly income he make. So he makes about $150. This is a little side job on the side. ເຈົ້າກໍຢູ່ລາວດົນແລ້ວບໍ່? ແມ່ນ. ໃຫຍ່ ເກີດຢູ່ນີ້ ໃຫຍ່ຢູ່ນີ້ບໍ່? ແມ່ນ ເກີດຢູ່ນີ້ ໃຫຍ່ຢູ່ນີ້ແຫຼະ. ບໍ່ໄດ້ເປັນຄົນ ບໍ່ໄດ້ອອກນອກປະເທດຈັກເທື່ອ. So he was born and raised here and he never left the country. ອອກນອກປະເທດກໍໄປແຕ່ໜອງຄາຍ. ຂ້າມໄທໄປນີ້ຫວາ? ແມ່ນແຫຼະ ຂ້າມໄທໄປນີ້ແຫຼະ. ເອົາແຕ່ໜອງຄາຍແລ້ວກໍແລ້ວ ນອກປະເທດ. So he said as far out the country he's been, he just crossed the bridge over to Thailand, ບໍ່ໄດ້ໄປ to a town called Nong Khai. ໂອເຄ ມີແຕ່ເທົ່ານັ້ນເດີ ຂໍຖາມມາຊື່ແຫຼະເດີ. ໂອເຄ ບໍ່ເປັນຫຍັງ. ໂອເຄ ຂອບໃຈ. ຂອບໃຈ. I made it home, guys. 40 minutes later. He asked for 15 bucks, so I tipped him a little bit too. ມາຮອດບ້ານແລ້ວເດີ ເພິ່ນເອົານຳ 300,000 ເອົາໃຫ້ເພິ່ນ 350,000. ເອີ ຮອດບ້ານແລ້ວເດີ ມື້ໜ້າເວົ້າກັນໃໝ່ເນາະ. ໂອເຄ.